ກໍເລີຍທຳສືບໆກັນມາ. ສະໄໝນັ້ນອາດຕະມາອາຍຸໄດ້ 5 ປີ ເຄີຍໄປກາບສັດຕະຍາຄຳຈັນ ເຫັນພະພຸດທະຮູບ. ຜູ້ໃດໄປປະເທດໄທ ໄປພຸດທະມົນທົນ ຈະເຫັນສົມເດັດເຈົ້າສະເດັດຈາກດາວະດຶງ ປັ້ນອົງໃຫຍ່ໆຢູ່ສວນພຸດທະມົນທົນຫັ້ນ. ອາດຕະມາສະໄໝນັ້ນຍັງເດັກນ້ອຍ ຄິດວ່າ ໂອ້ ພະພຸດທະເຈົ້າສະເດັດມາຮອດທີ່ວ່າຊັ້ນ ຄິດຕາມພາສາເດັກນ້ອຍຫັ້ນແຫຼະ. ຫຼັງຈາກນັ້ນໄທກັບລາວຢູ່ຮ່ວມໃກ້ກັນ ເຫັນເພິ່ນປະເທດໄທເຮັດ ປະເທດລາວກໍຕາມເພິ່ນ ອັນນີ້ເອົາທາງທີ່ດີ ກໍຖືວ່າເປັນບຸນເປັນກຸສົນ. ຫຼັງຈາກນັ້ນມາກໍໄດ້ເຮັດອັນທຳບຸນອາສາລະຫະບູຊາມາ ຕັ້ງແຕ່ປີ 2500 ປີນີ້ 2569 69 ປີແລ້ວເພິ່ນເຮັດກັນມາ. ອັນນີ້ຍາດໂຍມບາງຄົນກໍໄດ້ຍິນແລ້ວ ບາງຄົນກໍບໍ່ຮູ້ຈັກກໍມີ. ເພາະສະນັ້ນກໍເວົ້າທາງປະຫວັດສາດໃຫ້ຟັງໜ້ອຍໜຶ່ງ. ທີນີ້ພວກເຮົາທີ່ວ່າບຸນບາບກຸສົນ ຕາມປົກກະຕິຍາມເຂົ້າພັນສາຊິຜູ້ເຖົ້າຜູ້ແກ່ ສະໄໝຢູ່ວັດເວລຸວັນນາຣາມ ວັດເກົ່າ ກໍມີຕູ້ເຄື່ອງ ຕູ້ຫຼາຍຕູ້ທີ່ວ່າໄດ້ທີ່ຊິແມ່ລ້ຽງ ແມ່ລ້ຽງ ຂາຍຢານະ ເກສອນ ເກສອນນະ ເພິ່ນຮັກສາສິນສາພອນຫຼາຍໆຄົນ. ທີນີ້ຜູ້ເຖົ້າຜູ້ແກ່ມາຮັກສາ ເພິ່ນເອີ້ນວ່າອຸໂບສົດທະສິນ ເພິ່ນເອີ້ນວ່າຮັກສາມື້ໜຶ່ງກັບຄືນໜຶ່ງ. ຜູ້ເຖົ້າຜູ້ແກ່ສະໄໝໃໝ່ນີ້ ພາກັນອອກມາ ເພິ່ນເອີ້ນວ່າເນກຂຳມະ ອອກມາຮັກສາມື້ໜຶ່ງກັບຄືນໜຶ່ງ. ຄືຊິຢ້ານອົດອາຫານເດ້ ເລີຍບໍ່ມີຜູ້ໃດພາກັນເຮັດມາ ເຮັດກັນທຳມາຫຼາຍປີແລ້ວເດ້. ວັດພຸດທະເມດຕາກໍບໍ່ມີ ວັດນີ້ກໍບໍ່ມີ. ສະນັ້ນ ອັນນີ້ມັນກ່ຽວກັບພະວິໄນ ແຕ່ວ່າພະພຸດທະເຈົ້າບໍ່ໄດ້ບັງຄັບເນາະ. ຍາດໂຍມຜູ້ໃດສະໝັກໃຈຢາກມາເຮັດທຳກໍໄດ້ ແຕ່ວ່າເອົາບຸນກຸສົນ ອັນອາສາລະຫະບູຊາ ແລ້ວກໍຍາດໂຍມກັນເນາະ. ຂອງພະວິໄນຂອງເດີມນັ້ນ ເພິ່ນມີຈຳນຳຜ້າອາບນ້ຳຝົນ ເອົາຜ້າອາບນ້ຳຝົນ ຖວາຍຜ້າອາບນ້ຳຝົນ ແຕ່ວ່າເຮົາທຳດີບໍ່ຖືກຕາມ ປົກກະຕິຜ້າໄຕຈີວອນນີ້ ຖືວ່າເພິ່ນຖວາຍຜ້າຈຳນຳພັນສາ ຈະທຳໄດ້ເທື່ອປີໜ້າ ແຕ່ວ່າອັນນີ້ເຮົາເຮັດສັບກັນ ແລ້ວກໍບໍ່ເປັນຫຍັງ ແຕ່ວ່າຂໍພະຄູບໍ່ຮູ້ບໍ່ຊາບ ໄດ້ຍິນໄດ້ຟັງ ເພື່ອຈະໄດ້ຮັກສາພະວິໄນຂອງພະສົງໄວ້. ສັດທາຍາດໂຍມເຂົ້າໃຈຈັ່ງຊັ້ນ. ບຸນແຕ່ລະບຸນເຮັດ ຕ້ອງເຮັດໃຫ້ຖືກຕາມທຳນອງຄອງທຳ ຕາມຮີດຕາມຄອງທີ່ເພິ່ນເຄີຍປະພຶດປະຕິບັດກັນມາ. ອັນນີ້ເຮົາເຮັດສັບກັນຊິກະໄດ້ຢູ່ ແຕ່ວ່າເພິ່ນເອີ້ນວ່າເຮັດດີບໍ່ຖືກຕາມ ເຮັດດີບໍ່ຖືກຕາມ ຖືວ່າເປັນບຸນເປັນກຸສົນຄືກັນ. ການຟັງເທດຟັງທຳ ກໍເພື່ອຂັດຈິດໃຈເຮົາຫັ້ນ ໃຫ້ມີກິເລດເບົາບາງ ຄືຮັກສາຄວາມໂລບ ຄວາມໂກດ ຄວາມຫຼົງ. ເພິ່ນເອີ້ນວ່າ ສາມຢ່າງນີ້ມີຢູ່ໃນຈິດໃຈຂອງບຸກຄົນ ທີ່ເຮົາເຮັດເຮົາທຳກັນ ແຕ່ວ່າສ່ວນຫຼາຍເຂົາຕົກແຕ່ງແຕ່ພາຍນອກ ຕ້ອງຕົກແຕ່ງຈິດໃຈນຳ ແລະ ອາຫານຈິດໃຈ. ທຳມະເປັນອາຫານຈິດໃຈ ແຕ່ວ່າເຮົາສ່ວນຫຼາຍເຮົາໃຫ້ແຕ່ອາຫານຮ່າງກາຍ ແຕ່ວ່າເຮົາບໍ່ໃຫ້ອາຫານຈິດໃຈ. ຈິດໃຈຈຶ່ງໄຂວ້ເຂວ ບໍ່ຝຶກບໍ່ແອບ ຂາດຄວາມອົດທົນ ອົດ ສັ້ນ ຍາດໂຍມຄືຊິເຄີຍໄດ້ຍິນໄດ້ຟັງເດ້. ໜຶ່ງ ເຂົາເອີ້ນວ່າງາມດ້ານເສື້ອຜ້າອາພອນ, ແລ້ວອັນທີສອງ ງາມດ້ານຮ່າງກາຍ, ຄວາມງາມຂອງຮ່າງກາຍ, ອັນທີສາມ ຄວາມງາມກິລິຍາມາລະຍາດ, ຄວາມປາກຄວາມເວົ້າ, ການເດີນການຍ່າງ, ແປວ່າຄວາມງາມດ້ານຮ່າງກາຍ ແລະ ກິລິຍາມາລະຍາດ ອັນທີສາມ. ສຸດທ້າຍ ສຳຄັນຄືງາມທີ່ນ້ຳໃຈ, ໜ້າຕາງາມ, ນ້ຳໃຈງາມອີກ, ໂອ້ ແຮ່ງເປັນບຸນເປັນກຸສົນ, ເກີດມາພົບໜ້າຊາດໜ້າກະແຮ່ງເປັນອັນທີ່ງາມຍິ່ງໆຂຶ້ນໄປ. ຍາດໂຍມ ຫວັງບຸນຫວັງກຸສົນນັ້ນ ໃນວັນອາສານຫະຈັ່ງຊີ້ ຄວນປະພຶດປະຕິບັດ. ໃນການກ່ອນ ເຮົາເປັນຄົນຂີ້ໂມໂຫໂທໂສ, ເດືອນ 3 ເດືອນນີ້ ພະສົງເພິ່ນມາບຳເພັນບຸນກຸສົນ ຮັກສາພະທຳມະວິໄນ, ຈະເລີນເມດຕາພາວະນາ ຫຼືວ່າສຶກສາທຳມະຂອງພະສຳມາສຳພຸດທະເຈົ້າໃຫ້ດີຍິ່ງຂຶ້ນໄປ. ເຮົາຜູ້ເປັນຊາວພຸດ ເຮົາກໍຄວນປະພຶດປະຕິບັດຕາມ ຮັກສາໃຫ້ຈົບໃຫ້ງາມຕາມຄູບາອາຈານ ຫຼືວ່າໃນຕາມຄຳສັ່ງສອນຂອງພະສຳມາສຳພຸດທະເຈົ້າ. ອັນນີ້ວ່າເພື່ອບໍ່ຫຍັງ? ເພື່ອບໍ່ໃຫ້ຂາດທຶນ, ເພື່ອບໍ່ໃຫ້ຂາດທຶນ. ອັນວ່າມືດມາມືດໄປ, ສະຫວ່າງມາສະຫວ່າງໄປ, ສະຫວ່າງມາມືດໄປ, ມືດມາສະຫວ່າງໄປ. ຍາດໂຍມຄືຊິເຂົ້າໃຈຢູ່ຕິ ຄຳວ່າມືດມາມືດໄປ ໝາຍຄວາມວ່າເກີດມາ ຫຼືວ່າຕ່ຳມາຕ່ຳໄປກໍໄດ້, ມືດມາມືດໄປກໍໄດ້. ເກີດມາເປັນຄົນທຸກຍາກ ແຕ່ວ່າບໍ່ສ້າງບຸນສ້າງກຸສົນ, ເກີດມາກໍທຸກຍາກແລ້ວ, ຕາຍໄປກໍເພາະວ່າບໍ່ໄດ້ສຶກສາທຳມະຂອງພະສຳມາສຳພຸດທະເຈົ້າ, ບໍ່ຮູ້ອະນິດຈັງ ທຸກຂັງ ອະນັດຕານີ້ ແປວ່າມືດມາມືດໄປ, ສະຫວ່າງມາມືດໄປ. ແປວ່າບາງຄົນກໍອາດຈະເກີດມາເປັນຄົນທຸກຍາກ ແຕ່ວ່າ